ໃນການທີ່ຈະມີການຕັດສິນໃຈໃນການເຮັດໂຄງການລົງທຶນໃດໜຶ່ງ, ສຽງຂອງປະຊາຊົນ ຫຼືວ່າສຽງຂອງຊຸມຊົນມີຄວາມສຳຄັນບໍ່? ສຳຄັນໃດເນາະ, ສຳຄັນເລີຍແຫຼະເນາະ, ເພາະວ່າມັນຈະມີຄຳສັບໜຶ່ງທີ່ພວກເຮົາເອີ້ນກັນວ່າ ການເຫັນດີເຫັນພ້ອມໂດຍໄດ້ຮັບຂໍ້ມູນລ່ວງໜ້າ ແລະ ພຽງພໍ. ການເຫັນດີເຫັນພ້ອມໂດຍການໃຫ້ຂໍ້ມູນລ່ວງໜ້າ ແລະ ພຽງພໍ. ຢາກໃຫ້ນິມອະທິບາຍເພີ່ມຕື່ມແດ່ວ່າ ອັນໂຕຄຳໂຕນີ້ນະ ມັນມີຄວາມໝາຍແນວໃດ ແລະ ມັນກ່ຽວຂ້ອງກັບເລື່ອງທີ່ເຮົາຈະລົມກັນຕໍ່ໄປແນວໃດຫັ້ນ? ການເຫັນດີເຫັນພ້ອມໂດຍໄດ້ຮັບຂໍ້ມູນລ່ວງໜ້າ ແລະ ພຽງພໍ ແມ່ນສິດທິຕາມທີ່ໄດ້ກຳນົດໄວ້ໃນຖະແຫຼງການຂອງສະຫະປະຊາຊາດວ່າດ້ວຍສິດຂອງຊຸມຊົນພື້ນເມືອງ ໂດຍກຳນົດໄວ້ວ່າ ຊຸມຊົນມີສິດໃນການຕັດສິນໃຈ ແລະ ພັດທະນາບຸລິມະສິດ ແລະ ຍຸດທະສາດສຳລັບການພັດທະນາ ຫຼື ການນຳໃຊ້ທີ່ດິນ ແລະ ພື້ນທີ່ຂອງຕົນ. ສິດໂຕນີ້ແມ່ນສິດທີ່ວ່າໄດ້ຖືກກຳນົດໄວ້ນຳອົງການສະຫະປະຊາຊາດວ່າ ຊຸມຊົນທ້ອງຖິ່ນເພິ່ນມີສິດໃນການຕັດສິນໃຈໃນການນຳໃຊ້ ແລະ ພັດທະນາທີ່ດິນຂອງຕົນ. ແມ່ນແລ້ວ, ໃນກອບຂອງການລົງທຶນນີ້ ໝາຍຄວາມວ່າຜູ້ທີ່ຈະມາພັດທະນາການລົງທຶນ ຈະຕ້ອງໄດ້ດຳເນີນການຂໍການເຫັນດີເຫັນພ້ອມຈາກຜູ້ທີ່ນຳໃຊ້ທີ່ດິນ ທີ່ອາດຈະໄດ້ຮັບຜົນກະທົບຈາກການລົງທຶນ, ເຊິ່ງໃນຂະບວນການດັ່ງກ່າວ ຜູ້ລົງທຶນຕ້ອງໄດ້ມີການສະໜອງຂໍ້ມູນກ່ຽວກັບໂຄງການຂອງການລົງທຶນໃຫ້ຄົບຖ້ວນ, ບໍ່ວ່າຈະດ້ານດີ ແລະ ຜົນກະທົບທາງດ້ານລົບ, ໃຫ້ເວລາແກ່ຊຸມຊົນໃນການຕັດສິນໃຈກ່ອນດຳເນີນການລົງທຶນ ແລະ ຂໍການເຫັນດີເຫັນພ້ອມໂດຍທີ່ບໍ່ມີການບັງຄັບ, ນາບຂູ່, ຕົວະຍົວະຫຼອກລວງ ເປັນຕົ້ນ. ໂດຍ ໜ້າສົນໃຈ, ສະແດງວ່າມັນຈະມີຂະບວນທີ່ສຳຄັນຢູ່ສາມຂະບວນການດ້ວຍກັນເນາະ, ນັ້ນກໍຄື ການສະໜອງຂໍ້ມູນໃຫ້ແກ່ຊຸມຊົນ, ບໍ່ວ່າຈະເປັນຂໍ້ມູນດ້ານບວກ ແລະກະດ້ານລົບ ຜົນກະທົບທີ່ຈະເກີດຂຶ້ນ, ໃຫ້ເວລາແກ່ຊຸມຊົນໃນການຕັດສິນໃຈ ແລະ ສຸດທ້າຍກໍຄືການທີ່ວ່າຂໍການເຫັນດີ. ເຊິ່ງກໍແປວ່າ ເວົ້າງ່າຍໆ ກໍຄືຊຸມຊົນເພິ່ນມີສິດທີ່ຈະໃຫ້ຄຳວ່າເຫັນດີ ແລະ ບໍ່ເຫັນດີຕໍ່ໂຄງການລົງທຶນນັ້ນແມ່ນບໍ່? ແມ່ນແລ້ວ. ແລ້ວຕົວຂອງນັກລົງທຶນ ຫຼືວ່າຜູ້ພັດທະນາໂຄງການເອງເດ ເພິ່ນຈຳເປັນຈະຕ້ອງໄດ້ຮູ້ເງື່ອນໄຂພວກນີ້ບໍ່? ແມ່ນເນາະ, ນັກພັດທະນາ ຫຼືວ່ານັກລົງທຶນກໍຕ້ອງໄດ້ຮູ້, ເພາະວ່າໃນປັດຈຸບັນຫຼາຍອົງການການເງິນທີ່ໄດ້ສະໜອງແຫຼ່ງທຶນສຳລັບໂຄງການການລົງທຶນ ກໍໄດ້ມີການກຳນົດມາດຕະການດັ່ງກ່າວ ເຊັ່ນ ມາດຕະຖານການດຳເນີນງານເນາະ ຂອງອົງການລະຫວ່າງປະເທດ ຫຼື IFC ກໍໄດ້ລະບຸໃຫ້ໂຄງການລົງທຶນຕ້ອງໄດ້ດຳເນີນການຂໍການເຫັນດີເຫັນພ້ອມຈາກຊຸມຊົນທີ່ໄດ້ຮັບຜົນກະທົບດັ່ງກ່າວ. ເອົາສັ້ນໆ ກໍຄືວ່າ ຖ້າໂຄງການໃດບໍ່ໄດ້ຮັບການເຫັນດີເຫັນພ້ອມຈາກຊຸມຊົນ, ໂຄງການນັ້ນກໍຈະບໍ່ໄດ້ຮັບທຶນ. ແມ່ນແລ້ວເນາະ. ແລະ ທ່ານຜູ້ຊົມ, ທ່ານຜູ້ຟັງທີ່ກຳລັງເບິ່ງຢູ່ໃນຕອນນີ້ເດ, ຖ້າວ່າທ່ານມີຄຳຖາມໃດເພີ່ມຕື່ມ, ສົ່ງຄຳຖາມເຂົ້າມາໄດ້.